ສະບາຍດີ FC ທຸກໆຄົນເນາະ ທາງເຟສບຸກ ແລະກະຢູທູບ. ມື້ນີ້ເຮົາຈະມາຣີວິວໃຫ້ເບິ່ງວ່າ ໂຕທອກເອຂອງແທ້ນີ້ເນາະ ຂອງງານໄຊງ່ອນແທ້ໆນີ້ເນາະ ມັນເປັນແບບໃດ ອອກມາໃໝ່ດຽວນີ້ ແລ້ວກໍແຕ່ກ່ອນ ແລ້ວກໍອອກມາໃໝ່ເນາະ. ໂຕນີ້ຖືວ່າອອກມາໃໝ່ເນາະ 2025 2026 ນີ້ເນາະ ນີ້ເປັນແບບນີ້ເນາະ. ໂຕປັບສະປຣິງໜ້າ ສະປຣິງໜ້າວາວ ໂຕຈະເປັນໂຕໃຫຍ່ແບບນີ້ເນາະ. ລັອກໄກ ເຊບຕີ້ ເປັນແບບນີ້ເນາະ. ຈັກໜ່ອຍເຮົາຊິມ້າງທາງໃນໃຫ້ເບິ່ງເນາະ. ສຳລັບລາງໂຕນີ້ເປັນລາງ 20 ມິນ ທອກເອເນາະ. ສຳລັບວ່າຜູ້ທີ່ແປງເຫຼັກເນາະ ປ່ຽນຊຸບເປີລີນ ລົມມັນບໍ່ຕັດເນາະ ເຮົາຊິເຮັດໃຫ້ເບິ່ງເນາະ. ຈາກຄລິບທີ່ແລ້ວກໍຍັງບໍ່ຈົບເນາະ ເພາະວ່າເຮົາເອົາລົງ ບໍ່ໄດ້ລົງຢູ່ໃນຄອມເນາະ ເຮົາກໍເລີຍລົງຢູ່ໃນໂທລະສັບ ມັນລົງແຕ່ໄດ້ແຕ່ 14 15 ນາທີເນາະ. ດຽວນີ້ເຮົາຊິເຮັດໃຫ້ເບິ່ງ ດຽວນີ້ເຮົາສູບລົມມານີ້ເດ້ ມາເລກ 20 ເນາະ ເຮົາຕັ້ງໄວ້ທີ່ເທົ່າໃດ 11 ປາຍໆເນາະ 11 ປາຍໆ. ຕອນນີ້ເຮົາສູບລົມຫົວເລກ 20 ເນາະ. ເຮົາຊິເຮັດໃຫ້ເບິ່ງວ່າມັນກັກລົມບໍ່ຢູ່ ເຮັດຈັ່ງໃດມັນຈັ່ງກັກລົມຢູ່ເນາະ. ໂຕນີ້ເຮົາຟັດ ເຮົາເອົາກະດາດຊາຍແກ່ໆຟັດເນາະ. ໂຕນີ້ເນາະ ບໍ່ແມ່ນກະດາດຊາຍອ່ອນ ມັນອາດຊິກັກລົມບໍ່ຢູ່ເນາະ. ປ່ອຍເບິ່ງວ່າມັນຊິຢູ່ຫຼືບໍ່ຢູ່ເນາະ. ເຮົາປ່ອຍລົມໂຕນີ້ອອກເບິ່ງ ອອກເນາະ ເບິ່ງ 40 ເບິ່ງເກ 40 ນີ້ເດີ ເບິ່ງເກ 40 ນີ້. ໃນນັ້ນເຮົາກໍຫັນໂຕຝາເທດນີ້ອອກເນາະ. ໂຕນີ້ເຂົາເອີ້ນຝາເທດລົມເນາະ ໄວ້ສຳລັບຕັ້ງລົມ. ຢາກໄດ້ລົມຢູ່ເທົ່າໃດກໍເອົາໂຕນີ້ໃສ່ເນາະ. ເຮົາຈະເອົາປອດນ້ຳມາໃສ່ເນາະ ປອດສັນໄລວ່າຊັ້ນຊະເນາະ. ຂໍອະນຸຍາດ ນີ້ເນາະ ມັນຍັງອອກລົມຢູ່ນີ້ໜ້ອຍໜຶ່ງເນາະ ໜ້ອຍດຽວເນາະ ຂຶ້ນປອດໜ້ອຍດຽວເນາະ. ຄັນວ່າເປັນແບບນີ້ມັນຈະໄຫຼເນາະ ໄຫຼໜ້ອຍໜຶ່ງ. ເຮົາຟັດບໍ່ລຽບດີເນາະ ເຮົາກໍເອົາແຈ 12 ເນາະ. ສຳລັບເຫຼັກ 16 ແຫວນບລັອກທູນີ້ໃສ່ 12 ເດີ ແຈ 12 ເດີ. ປິ່ນນັອດໂຕນີ້ອອກເນາະ ຄາຍນັອດ 12 ນີ້ອອກເນາະ ໜ້ອຍໜຶ່ງເນາະ. ຄາຍນັອດ 12 ນີ້ອອກເນາະ ໜ້ອຍໜຶ່ງ. ຫຼັງຈາກນັ້ນກໍເອົາຄີມເນາະ ຄີມອີ່ຫຍັງກໍໄດ້ ເປັນຄີມເນາະ ມາຈັບໂຕນີ້ເນາະ ປິ່ນໜ້ອຍດຽວເນາະ ປິ່ນໜ້ອຍດຽວເດີ ບໍ່ປິ່ນຫຼາຍ. ຖ້າປິ່ນແຮງຫຼາຍຊິເຮັດໃຫ້ຊຸບເປີລີນມັນບຸ້ມເນາະ. ໃນເມື່ອຊຸບເປີລີນມັນບຸ້ມເຂົ້າໄປ ລົມຈະຕັດໃບເນາະ ມັນຈະເຮັດໃຫ້ປືນເຮົາຍິງບໍ່ຄ່ອຍທ່ຽງເນາະ ຄ່ອຍແຮງຄ່ອຍທ່ຽງປານໃດ ເຮັດໃຫ້ລົມຕັດໄວເກີນເນາະ ຊຸບເປີລີນທາງໃນບຸ້ມ. ປິ່ນຄ່ອຍໆເນາະ ແລ້ວເຮົາຈະເອົາສັນໄລອີກໃສ່ອີກໃຫ້ເບິ່ງເທື່ອໜຶ່ງເນາະ ນຳສັນໄລເນາະ ນຳສັນໄລ ສັນໄລໂຕນີ້ເນາະ ຕີເປັນຟອງເນາະ ສັນໄລລ້າງຖ້ວຍນີ້ເນາະ. ເດ້ ບໍ່ອອກແລ້ວເນາະ ບໍ່ມີລົມອອກ. ປິ່ນໜ້ອຍດຽວເດີ ປິ່ນເຂົ້າເນາະ ໝາຍຄວາມວ່າປິ່ນໄປທາງໜ້າເນາະ ປິ່ນໜ້ອຍດຽວເນາະ. ມາ ແລ້ວຫຼັງຈາກນັ້ນກໍມັນໄຫຼແລ້ວ ເຮົາກໍເອົາແຈໂຕນີ້ມາລັອກໄວ້ເນາະ 12 ນີ້ລັອກໄວ້ຄືເກົ່າ. ເດ້ ລັອກໃຫ້ແໜ້ນໆໜ້ອຍໜຶ່ງເນາະ ລັອກໄວ້ຄືເກົ່າ ລົມກໍບໍ່ອອກແລ້ວເນາະ ບໍ່ໄດ້ແລ້ວ ເຮັດແນວນີ້ເນາະ. ຖືວ່າໂຕນີ້ເປັນວິທີໃໝ່ເນາະ ວິທີເກົ່າລະ ເຂົາເຈົ້າໃຊ້ດົນແລ້ວເນາະ ແຕ່ວ່າເຮົາຍັງບໍ່ທັນມາໄດ້ມາບອກ FC ແລ້ວກໍທ່ານຜູ້ຊົມເນາະ ໃຫ້ຮູ້. ສຳລັບທອກເອ ຕົວແທ້ນີ້ເນາະ ເຮົາຊິຣີວິວມ້າງໃຫ້ເບິ່ງວ່າລະບົບທາງໃນມັນເປັນແນວໃດເນາະ ສຳລັບທົກເອນີ້. ເອົ້າ ແຈຫົກຫຼ່ຽມໄປໃສເບິດເນາະ. ມ້າງເບິ່ງລະບົບທາງໃນມັນເນາະ. ດຽວນີ້ນີ້ຫຼາຍໂຮງງານເນາະ ລອກແລບ ລອກລຽນແບບຈາກໂຮງງານໄຊງ່ອນໄປເນາະ ບໍ່ຄືຢ່າງແຕ່ກ່ອນ ມີແຕ່ໂຮງງານດຽວ ດຽວນີ້ມີຫຼາຍໂຮງງານເນາະ. ຖ້າເຈົ້າບໍ່ເລືອກຊື້ແທ້ໆນະ ກະບໍ່ຢາກຖືກຂອງດີເນາະ ບໍ່ແມ່ນຖືກຂອງແທ້ຂອງດີ. ຕົວໜັງສືນີ້ເຂົາຂຽນໃສ່ຈັ່ງໃດກໍໄດ້ເນາະ ຕົວໜັງສືນີ້ເນາະ ດຽວນີ້ນີ້ເຂົາເຈົ້າທັນສະໄໝຫຼາຍເນາະ. ແຕ່ວ່າລະບົບນີ້ຂອງທົກເອນີ້ ແຕ່ເລີ່ມຕົ້ນຜະລິດມາເນາະ ແຕ່ເລີ່ມຕົ້ນຜະລິດມາ ເຂົາເຈົ້າບໍ່ໄດ້ປ່ຽນເນາະ ລະບົບທາງໃນມັນເນາະ. ຖ້າວ່າປືນເຈົ້າບໍ່ແມ່ນລະບົບແບບນີ້ກະຖືວ່າບໍ່ແມ່ນທົກເອແທ້ເນາະ ຖືວ່າທົກເອໂຮງງານອື່ນຜະລິດມາ. ແຍ່ເນາະ ເນາະ ຫົກຫຼ່ຽມມາໄຂຕົວນີ້ເນາະ ເປີດຕົວນີ້ອອກເນາະ. ຕົວນີ້ຖືວ່າທົກເອແທ້ 100% ເລີຍເນາະ ລະບົບທົກເອແທັກຕິໂກ ລາຄາຄ້າຍຄືກັນເນາະ ເກືອບຄ້າຍຄືກັນເລີຍລະບົບເດ້ ທົກເອເນາະ ຊິມີນັອດຕົວນີ້ເນາະ ນັອດງ່າງເນາະ ຕົວນີ້ປັກລົງນີ້ເນາະ ທົກເອນີ້ເນາະ ປັກລົງບູດທອງນີ້ເນາະ. ສຳລັບທົກເອຂອງແທ້ເນາະ ຕົວນີ້ 100 ລ້ານເປີເຊັນເລີຍວ່າແມ່ນເຄື່ອງໄຊງ່ອນເນາະ. ຖ້າບໍ່ແມ່ນແບບນີ້ກໍຖືວ່າບໍ່ແມ່ນໂຮງງານໄຊງ່ອນຜະລິດເນາະ ຖືວ່າໂຮງງານອື່ນ. ແຕ່ກ່ອນ ແຕ່ຫາແຕ່ອອກມາທຳອິດກັບປັດຈຸບັນນີ້ ທົກເອນີ້ຖືວ່າລະບົບມັນຄືເກົ່າເນາະ ບໍ່ໄດ້ປ່ຽນແປງໄປໃສ. ເບິ່ງ ໝາກຄ້ອນມັນກໍເປັນແບບນີ້ເນາະ ທົກເອ ອັນນີ້ທົກເອຕົວຂອງແທ້ເນາະ ຕົວຈິງ. ຖ້າວ່າເຈົ້າແກະເບິ່ງປືນເຈົ້າບໍ່ແມ່ນແບບນີ້ເນາະ ກໍຖືວ່າບໍ່ແມ່ນໂຮງງານໄຊງ່ອນແທ້ເນາະ. ຫຼາຍຄົນສົນໃຈຢູ່ ຖາມເຮົາເນາະ ວ່າມັນເປັນຈັ່ງໃດ ເຮົາຊິມາບອກໃຫ້ເນາະ ເພື່ອໃຫ້ລູກຄ້າເລືອກຊື້ທີ່ວ່າຖືກເນາະ. ມັນມີຫຼາຍຄ້າຍຜະລິດດຽວນີ້ເນາະ ນ້ຳໜັກມັນກໍເບົາກວ່າເນາະ ໂຕເຂົາຜະລິດທົ່ວໄປ ທົກເອເນາະ ທົກເອໂຕແທ້ນີ້ເນາະ ກໍຊິມີແນວນັ້ນເນາະ. ສຳລັບທົກເອແທ້ເນາະ ອັນນີ້ເນາະ ກໍໃຜສົນໃຈຊຸບເປີລີນໄປປ່ຽນເນາະ ແຫວນມູວີອາ ກໍທັກເຂົ້າມາໄດ້ເນາະ. ເຄື່ອງກໍເອົາຢາກຂາດໆແລ້ວຊ່ວງນີ້ເນາະ ວຽດກໍໃກ້ຊິແລ້ວ ຈຽງແລ້ວເຕດແລ້ວເນາະ ກໍຍັງປະມານອາທິດໜຶ່ງກວ່າໆເນາະ ກໍຄືຊິມີເຄື່ອງເຂົ້າໃໝ່ພີ່ນ້ອງເນາະ. ໂຕນີ້ຖືວ່າເຮົາຊິປະກອບໃຫ້ລູກຄ້າທາງຊຳເໜືອເຮົາເນາະ ທົກເອໂຕນີ້ເນາະ. ກໍຂໍຂອບອົກຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ.